ອະນຸບານຈິລີດໄດ້ 10 ປາຍວັນ 10 ປາຍວັນກໍຈະປະມານນີ້. ມື້ນີ້ເສີມຫຍ້າ ເສີມຜັກບົ້ງໃຫ້ເພິ່ນກິນເນາະ. ມີຜັກບົ້ງແດ່ ມີຫຍ້າໃຫ້ໝູແດ່ ເພິ່ນໄດ້ກິນເນາະ. ກໍຈະປະມານນີ້ ກໍຈະປະມານນີ້ ປະມານນີ້ ປະມານນີ້ເນາະ. ນີ້ເສີມຫຍ້າ ເສີມຜັກບົ້ງ ແລ້ວກໍຫົວອາຫານເພິ່ນກິນແດ່ເນາະ. ປະມານນີ້ ປະມານນີ້ ຈິລີດຂອງເຮົາກໍໄດ້ ຈິລີດຂອງເຮົາຈະປະມານໃນ 10 ປາຍວັນ 10 ປາຍວັນ. ເສີມຫຍ້າ ເສີມຜັກບົ້ງໃຫ້ເພິ່ນ ເພິ່ນປ່ຽນບັນຍາກາດ ປ່ຽນອາຫານເນາະ. ກິນແຕ່ຫົວອາຫານແລ້ວກໍຊິເບື່ອຕິເບາະ ກໍເລີຍເສີມຫຍ້າ ເສີມຜັກບົ້ງໃຫ້ເພິ່ນແດ່. ເຫຍົາເພິ່ນກິນອາຫານເກັ່ງເນາະ ເຫຍົາເພິ່ນຂຶ້ນມາກິນເຂົ້າກິນນ້ຳແດ່. ອາກາດໜາວ ກິນອາຫານບໍ່ເກັ່ງ ປ່ຽນອາຫານເພິ່ນກ່ອນ. ອາກາດໜາວ ເຮົາຕ້ອງໄດ້ເສີມອາຫານພືດສົດເນາະ ເພື່ອໃຫ້ເພິ່ນກິນອາຫານເກັ່ງ. ກິນແຕ່ຫົວອາຫານມັນກໍຊິເບື່ອຕິເບາະ ກໍເລີຍປ່ຽນມາເສີມເນາະ ເສີມອາຫານພືດສົດໃຫ້ເພິ່ນແດ່ມື້ນີ້ເນາະ. 10 ປາຍວັນ ອາຍຸຈິລີດຂອງເຮົາ ມາເສີມອາຫານໃຫ້ເພິ່ນ ໃຫ້ເພິ່ນໄດ້ກິນໄດ້ໃຊ້ ປະມານນີ້ ປະມານນີ້. ຮູ້ສຶກວ່າຂຶ້ນມາກິນໄດ້ ຂຶ້ນມາກິນເຫຍື່ອດີຕອນນີ້ ຂຶ້ນມາກິນອາຫານດີໄດ້ 10 ປາຍວັນ ຕອນນີ້ກໍໄດ້ເນາະ 10 ປາຍວັນ. ຟາມຈິລີດຂອງເຮົາຊິມີຂາຍທຸກອາທິດເລີຍຕໍ່ໄປເນາະ ເພາະເຮົາກຳລັງສັ່ງ ກຳລັງວາງແຜນເພື່ອຂະຫຍາຍເນາະ. ອັນນີ້ເພີ່ມຄອກໄວ້ອີກສີ່ຄອກ ກຳລັງສັ່ງໄຂ່ເຂົ້າມາໃໝ່ ເພື່ອໃຫ້ສາມາດໄດ້ຂາຍທຸກອາທິດເລີຍຕໍ່ໄປ. ຕໍ່ໄປເຮົາຊິມີຈິລີດຂາຍທຸກອາທິດຕໍ່ໄປເນາະ. ນີ້ຈິລີດຂອງເຮົານີ້ ມື້ນີ້ຈິລີດຂອງເຮົາກໍຈະປະມານນີ້ ປະມານນີ້ ປະມານນີ້ ຂຶ້ນມາກິນອາຫານແລ້ວ. ອ້າ ຫຼາຍແທ້ລະວ່າ ຫຼາຍແທ້ຫຼາຍວ່າ ຫຼາຍແທ້ລະວ່າ. 10 ປາຍວັນ ອາຍຸ 10 ປາຍວັນ. ເຮົາຈະໃຫ້ສາມາດຂາຍໄດ້ທຸກອາທິດ. ສາມາດຂາຍໄດ້ທຸກອາທິດ ຈິລີດຂອງເຮົາ.